ວ່າປະເທດລາວເປັນແຫຼ່ງຜະລິດຢາບ້າທີ່ສ້າງຊື່ສຽງໃຫ້ກັບປະເທດລາວນີ້ໃນທາງທີ່ມັນບໍ່ດີ. ແລ້ວຂຽວກໍຄິດວ່າຖ້າຫາກວ່າເລື່ອງນີ້ມັນເກີດຂຶ້ນຢູ່ທີ່ປະເທດລາວ, ເຈົ້າໜ້າທີ່ລາວບໍ່ສາມາດຈັບໂຕໄດ້ແນ່ນອນ, ເພາະວ່າເຈົ້າໜ້າທີ່ລາວນີ້ເງິນເດືອນໜ້ອຍ. ດີບໍ່ດີເຈົ້າໜ້າທີ່ລາວນີ້ແຫຼະເປັນຄົນທີ່ອຳນວຍຄວາມສະດວກໃຫ້ຄົນພວກນີ້ເນາະ, ອຳນວຍຄວາມສະດວກໃຫ້ຄົນພວກນີ້ຜະລິດ ແລະ ກໍຂາຍຢາບ້າ. ເພາະວ່າຢາບ້ານີ້ເປັນບັນຫາຫຼັກໆໄດ໋ທຸກຄົນ ທີ່ເຮັດໃຫ້ສັງຄົມລາວເຮົານີ້ມັນເສື່ອມເສຍເນາະ. ແມ່ນໃຜຮູ້ຊື່ ທີ່ຢູ່ ນາມສະກຸນ ຈານຂຽວ ຢູ່ບ້ານໃດເມືອງໃດ ຄອມເມັນບອກຂ້ອຍແດ່ເດີເນາະ. ຂ້ອຍຈະເຂົ້າໄປແຈ້ງຄວາມຕໍ່ເຈົ້າໜ້າທີ່. ແມ່ນໃຜທີ່ມີຂໍ້ມູນເນາະ ໃນການໝິ່ນປະໝາດລັດຖະບານ ໃນການໝິ່ນປະໝາດຊາດຂອງຕົວເອງ ສົ່ງຄລິບມາຫາຂ້ອຍຢູ່ເມັດເຊັນເຈີຫັ້ນເລີຍ. ຂ້ອຍຈະລວບລວມຫຼັກຖານເນາະ ໃສ່ 117 ແລະ 118 ເອີ້ນທ້າວຂຽວມາຮັບຊາບຂໍ້ກ່າວຫາຢູ່ປະເທດລາວ. ຜິດຫຼືຖືກ ຕ້ອງໄດ້ມາລາວສາກ່ອນ. ຜິດຫຼືຖືກຕ້ອງໄດ້ມາເວົ້າກັນສາກ່ອນ. ເທົ່ານັ້ນລະຂຽວເນາະ, ເຖິງມຶງຊິຜິດຫຼືມຶງຊິຖືກ ມຶງກໍຕ້ອງໄດ້ມາລາວສາກ່ອນ, ມາເວົ້າກັບກູສາກ່ອນ. ເທົ່ານັ້ນແຫຼະ.